ຊອມເບິ່ງຫຍັງອັນນີ້ນ້ອງ? ຊອມພໍ່ຕູ້ ມັນໝົດ ມັນຕົ້ນ ເພິ່ນຖອນໝົດ. ໂດຍ ຂໍອະນຸຍາດເດີນ້ອງເດີ. ເພິ່ນຖອນມື້ເຊົ້ານີ້ໝົດ. ກໍຄືແບບທີມງານໃຫ້ລາວຖອນບໍ່ນີ້ ຫຼືໃດ? ບໍ່ ຄວາມລາວດີໃຈເດ້ ລາວຮູ້ວ່າບ່າວບຸນສາລະວັນຊິອັນນັ້ນມື້ວານນີ້ເດ້. ເຮັດຫຍັງ? ລາວບອກຂ່າວດີ ມາແຈ້ງຂ່າວດີເດ້ ເພິ່ນດີໃຈ. ອໍ ເພິ່ນເລີຍຖອນກ່ອນ. ຂ່າວດີເລື່ອງເສົາຫະບໍ່? ແມ່ນ. ບັດນີ້ລາວອັນນັ້ນເອງເລີຍ ບາດນີ້ຖອນຖິ້ມເບິດເລີຍມັນນີ້. ແມ່ນ ເພິ່ນຄິດວ່າເຂົາຊິມາພອດເດ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະພີ່ນ້ອງ. ພໍມາມື້ນີ້ເນາະ ລຽບຮ້ອຍເບິດພີ່ນ້ອງເອີຍເນາະ. ສະບາຍດີ. ຊອມເບິ່ງຫຍັງອັນນີ້ນ້ອງ? ຊອມພໍ່ຕູ້ ມັນໝົດ ມັນຕົ້ນ ເພິ່ນຖອນໝົດ. ໂດຍ ຂໍອະນຸຍາດເດີນ້ອງເດີ. ເພິ່ນຖອນມື້ເຊົ້ານີ້ໝົດ. ກໍຄືແບບທີມງານໃຫ້ລາວຖອນບໍ່ນີ້ ຫຼືໃດ? ບໍ່ ຄວາມລາວດີໃຈເດ້ ລາວຮູ້ວ່າບ່າວບຸນສາລະວັນຊິອັນນັ້ນມື້ວານນີ້ເດ້. ເຮັດຫຍັງ? ລາວບອກຂ່າວດີ ມາແຈ້ງຂ່າວດີເດ້ ເພິ່ນດີໃຈ. ອໍ ເພິ່ນເລີຍຖອນກ່ອນ. ຂ່າວດີເລື່ອງເສົາຫະບໍ່? ແມ່ນ. ບັດນີ້ລາວອັນນັ້ນເອງເລີຍ ບາດນີ້ຖອນຖິ້ມເບິດເລີຍມັນນີ້. ແມ່ນ ເພິ່ນຄິດວ່າເຂົາຊິມາພອດເດ້. ອໍ ລົງມືຖອນມາເລີຍພີ່ນ້ອງເນາະ. ແມ່ນ ເພິ່ນລູກໝົດຄອບຄົວລາວເລີຍມາຖອນນີ້. ອໍ ແຕ່ຄືເມື່ອວານນີ້ບ່າວບຸນເພິ່ນມາແຈ້ງເລື່ອງ ແມ່ນ ເລື່ອງເສົາເນາະນ້ອງເນາະ. ໂດຍ. ວ່າຊິຊື້ເສົາມາໃຫ້ລາວພີ່ນ້ອງ. ແມ່ນ ກັບເພິ່ນກໍບໍ່ໄດ້ບອກວ່າໃຫ້ຖອນຕິ? ບໍ່ ບໍ່ໄດ້ບອກ. ເຈົ້າກໍຢູ່ໃນຄລິບຫັ້ນລະຫວາ? ແມ່ນ ຢູ່ໃນຄລິບ ເພິ່ນບໍ່ໄດ້ບອກຫຍັງ. ພໍນ້ອງຕື່ນມາມື້ເຊົ້ານີ້ເຫັນເຂົາຖອນໝົດແລ້ວນີ້. ເຫັນເຂົາເຈົ້າຖອນໝົດແລ້ວ. ກໍເສຍດາຍມັນເດ້ເນາະ. ແມ່ນ ເສຍດາຍ ມັນໃຫຍ່ແລ້ວເດ້ ສ່ຳນິ້ວຕີນນີ້. ກໍບໍ່ຮູ້ວ່າທາງເນາະ ທີມງານແຕ່ລະຄົນມີງົບອັນຊິປັບດິນໃຫ້ລາວບໍ່ ຫຼືວ່າແນວໃດເນາະພີ່ນ້ອງ. ເພາະວ່າທາງພໍ່ຕູ້ອາເດຍນີ້ຄືລາວດີໃຈແຮງເນາະ ເມື່ອວານນີ້ ເລື່ອງທີ່ວ່າບ່າວບຸນເນາະ ຊື້ເສົາເຮືອນເສົາຊານໃຫ້ລາວແຫຼະເນາະ ນ້ອງຫຼ້າເນາະ. ແມ່ນ. ບັດນີ້ຕື່ນມາຕອນເຊົ້າ ລາວຖອນໝົດ ພາລູກພາເຕົ້າມາຖອນອອກເບິດ. ແມ່ນ. ຂ້ອຍຄິດວ່າລາວຖອນແຕ່ເມື່ອວານນີ້ພຸ້ນ. ບໍ່ ຖອນມື້ເຊົ້າ ຫາກໍຖອນມື້ເຊົ້ານີ້ໂລດເນາະ. ແມ່ນ ຖອນມື້ເຊົ້ານີ້. ເຈົ້າບໍ່ໄດ້ຖາມຫຍັງລາວບໍ່ ມື້ເຊົ້າ? ບໍ່ ບໍ່ໄດ້ຖາມ. ຂ້ອຍເຫັນລາວຖອນຈົນໝົດແລ້ວ. ເອີ ຈັ່ງເຈົ້າຈະມາເຫັນ. ແມ່ນ ເຫັນ ອ້າວ ພໍ່ຕູ້ຖອນໝົດແລ້ວ. ໂອ້ໂຫ ລາວຖອນລາວໄປປູກໃສ ໄປຊິເນາະ? ພຸ້ນ ລາວປູກແຖວບ່ອນມັນຕາຍ. ອໍ ລາວປູກໃຫ້ຄືນ. ເອີ ກໍຄືລາວເອົາໄປປູກຊ້ຳໆໄວ້ແຖວນັ້ນເນາະ. ແມ່ນ. ອັນແຖວທີ່ໂຕທີ່ມັນຕາຍຫັ້ນເນາະ ພີ່ນ້ອງ. ມັນຊິຕິດບໍ່ບັດນີ້? ຄືຊິບໍ່ຕິດດອກ ເພາະວ່າຢ້ານມັບເບິດເລີຍເນາະ. ແມ່ນ. ມັນຫ່ຽວມາໜ້ອຍເອົາເລີຍເດ້ພີ່ນ້ອງເນາະ ເພາະວ່າມັນກຳລັງຕິດກຳລັງງາມ. ຟັງເບິ່ງນີ້ແຫຼະພີ່ນ້ອງ ຊິມີທາງໃດມາເນາະ ເພາະວ່າທີມງານກະຍັງບໍ່ໄດ້ແຈ້ງກັນເລີຍພີ່ນ້ອງ ວ່າມີງົບໃນສ່ວນໃດທີ່ວ່າຊິປັບໜ້າດິນໃຫ້ທາງພໍ່ຕູ້ເພິ່ນຫັ້ນນະເນາະ. ແຕ່ວ່າລາວຕື່ນເຕັ້ນແຮງ. ແມ່ນ ຕື່ນເຕັ້ນຮ້ອນແຮງຈົນຖອນໝົດມັນນີ້. ກະເນາະ ສົມມຸດວ່າບໍ່ໄດ້ພອດໄດ້ຫຍັງ ກະຄືແບບລາວນັ້ນໜ້າຊິປັບໝ່ອງຫັ້ນເນາະ. ແມ່ນ ນ້ອງຫຼ້າເນາະ ປັບ ແລ້ວກະລາວຊິຍ້າຍຈາກເຮືອນກະຕ໊ອບມາປູກໄວ້ຢູ່ພີ້ພີ່ນ້ອງເນາະ. ທຳອິດລາວກໍບໍ່ຖອນ ແບບວ່າບ່າວບຸນສາລະວັນບອກຂ່າວດີມື້ວານນີ້ເດ້. ເພິ່ນບອກວ່າຊິຊື້ເສົາໃຫ້ ເພິ່ນກໍເລີຍຖອນອອກມາໝົດ. ຕື່ນເຕັ້ນຂະໜາດເລີຍ. ແມ່ນ ຕື່ນເຕັ້ນ ດີໃຈ. ໂອ້ ພີ່ນ້ອງເອີຍເນາະ ກໍບໍ່ໜ້າເຊື່ອວ່າລາວຊິຖອນໄວຫັ້ນນະພີ່ນ້ອງ ເພາະວ່າ ແມ່ນ ເຮົາກໍ ທີມງານຊຸມເຮົາກໍຍັງບໍ່ໄດ້ບອກເນາະຫຼ້າເນາະ. ແມ່ນ ວ່າອັນພໍ່ຕູ້ຕ້ອງເອົາມັນຕົ້ນອອກເດີ ກໍຍັງບໍ່ໄດ້ບອກພີ່ນ້ອງເນາະ. ຄວາມເພິ່ນດີໃຈ ຄວາມເພິ່ນດີໃຈແຮງ ມັນເປັນທີ່ຂອງລາວແລ້ວເດ້ພີ່ນ້ອງ ລາວສາມາດເຮັດຫຍັງກໍໄດ້ເນາະ. ລາວຢາກຖອນ ເພື່ອວ່າລາວຢາກປັບໜ້າດິນພີ່ນ້ອງ. ໃນໄວໆນີ້ລາວອາດຊິໄປມ້າງກະຕ໊ອບຫຼັງນັ້ນມາປຸກຢູ່ພີ້ກໍເປັນໄປໄດ້ພີ່ນ້ອງເອີຍເນາະ. ພາະວ່າດິນຢູ່ບ່ອນນີ້ມັນກໍຄ່ອນຂ້າງຊິແບບບໍ່ໄດ້ອັນນັ້ນປານໃດເນາະ. ໂດຍ ບໍ່ໄດ້ຫຼຸບ ບໍ່ໄດ້ຫຍັງປານໃດພີ່ນ້ອງເອີຍເນາະ. ກໍຄືແບບເຮົາເອົາຈົກເອົາຫຍັງ ມາເຮັດ ຂຸດກໍໄດ້ພີ່ນ້ອງເອີຍເນາະ ແບບວ່າປັບເອົາຫັ້ນນະ. ແຕ່ວ່າມຸມນີ້ກໍໜ້ອຍໜຶ່ງພີ່ນ້ອງເອີຍເນາະ. ໄດ້ໃຊ່ວ່າ ໄດ້ຍິນຂ່າວວ່າພໍ່ເຈົ້າຊິປັກໝ່ອງນີ້ບໍ່? ແມ່ນ. ຕົ້ນໝາກກະທັນນີ້ບໍ່? ແມ່ນ. ຄືໄດ້ຍິນວ່າຕົ້ນໝາກກະທັນຫວານບໍ່? ຫວານ. ອັນນັ້ນທຳອິດນະ ຄັນບໍ່ມີລົດພອດລະຊິບໍ່ບັກນີ້ ຊິໃຫ້ລາວອອກທາງນັ້ນ. ຄັນສົມມຸດວ່າມີລົດພອດຊິເຂົ້າລະ ຊິບັກອອກນີ້. ມັນເຂົ້າໄດ້ຢູ່ຕິ ບັກແຕ່ຕົວນີ້ເນາະ. ໄດ້ ຊິເປັນຫຍັງ ໄດ້ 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 ລົດພອດ ວ່າຊິບັກ ຕົ້ນໝາກຍຳໄຍເຈົ້າກໍຈົ່ງມ້ຽນ. ແມ່ນ ວ່າຊິບັກຕົວນີ້ ແຕ່ເສຍດາຍ ບັກຕົວນີ້ດີກວ່າ. ໂອ້ ໝາກຍຳໄຍມັນເພື່ອຊິປູກໄດ້ເນາະ. ແມ່ນ. ມັນຫຼາຍປີເລີຍພີ່ນ້ອງເອີຍເນາະ. ກໍມີແຕ່ໝ່ອງນີ້ເນາະ ສົມມຸດວ່າມີລົດພອດໃຫ້ລາວເນາະ. ແມ່ນ. ເຂົ້າມຸມນີ້ກໍໄດ້ເລີຍພີ່ນ້ອງເນາະ. ອັນນີ້ລູກຊາຍ ສະບາຍດີຫຳ. ຫຳ. ອ້າວ ກໍໄດ້ ເຈົ້າບໍ່ເປັນຄົນຖອນໝາກເຊົ້ານີ້? ໂດຍ ໂດຍເລີຍ. ອ້າວ ຕື່ນເຕັ້ນແຮງບໍ່ຮະ? ໂຕຕື່ນເຕັ້ນແຮງບໍ່? ລາວເວົ້າບໍ່ເປັນ. ເວົ້າໄດ້ໜ້ອຍໜຶ່ງນີ້ນະ ເວົ້າໄດ້ບໍ່ຫຼາຍພີ່ນ້ອງ. ກໍຄືມື້ນັ້ນພໍ້ກັນຢູ່ຫັ້ນກໍມາແຕ່ໃສ? ກະກະຢູ່. ບໍ່ຮູ້ເລື່ອງເລີຍພີ່ນ້ອງເນາະ. ລູກພໍ່ຕູ້ອາເດຍນີ້ແບບວ່າແທບຊິແບບບໍ່ຮູ້ຈັກຄວາມລາວເບິດທຸກຄົນ. ເມຍລາວກໍບໍ່ຮູ້ຈັກເນາະ ຍັງໄຄແຕ່ລາວຮູ້ຈັກ. ແມ່ນ. ບາງຄຳກັບລາວກໍບໍ່ຮູ້ປານໃດເນາະ. ແມ່ນ. ທາງພໍ່ຕູ້ອາເດຍນະພີ່ນ້ອງເອີຍເນາະ. ແຕ່ຍັງໄຄລາວ ກໍໄຄກວ່າລູກເມຍຫຼາຍຢູ່ພີ່ນ້ອງ. ອັນນີ້ບໍ່ໄດ້ເຂົ້າໂຮງຮຽນມາເລີຍເດ້ນີ້ເນາະ. ບໍ່ ບໍ່ໄດ້ເຂົ້າເລີຍ. ສະເພາະແລ້ວເພິ່ນບໍ່ເປັນ ເພິ່ນບໍ່ໄດ້ເຂົ້າໝົດທຸກຄົນ. ອັນນີ້ຄືກັນນີ້ ບໍ່ໄດ້ຮູ້ເລີຍ. ບໍ່ໄດ້ຮູ້ເລີຍ ອັນນີ້ບໍ່ໄດ້ເຂົ້າ ຮູ້ຫຍັງເລີຍ. ບໍ່ຮູ້ເລີຍພີ່ນ້ອງເນາະ. ມີແຕ່ຍິ້ມຢ່າງດຽວ ເວົ້າໄປ. ແມ່ນ ມີແຕ່ຍິ້ມຢ່າງດຽວ. ໃຄແນ່ດອກ ເຈົ້າຢູ່ໃກ້ໆ ຍັງໃຫ້ເຈົ້າເປັນສື່ສານໃຫ້ເນາະ. ໂດຍ. ຍັງແບບອັນເປັນລ່າມເປັນຫຍັງໃຫ້ໄດ້ພີ່ນ້ອງເນາະ. ພໍ່ຕູ້ອາເດຍນີ້ກໍບໍ່ຮູ້ລາວໄປຮຽນມາແຕ່ໃສພີ່ນ້ອງເນາະ. ກໍໄຄກວ່າຫຼາຍເທົ່າຢູ່ດອກພີ່ນ້ອງ. ແບບວ່າລູກເຕົ້ານີ້ຄືແບບເວລາເຮົາລົມເຮົາຫຍັງເວົ້ານຳອີ່ຫຍັງຈັກຢ່າງໜຶ່ງກໍແທບຊິແບບບໍ່ຮູ້ຈັກ. ບໍ່ຮູ້ຈັກເລີຍ. ບໍ່ຈັກຄຳຊິຕອບເຮົາເລີຍຫັ້ນນະ ພີ່ນ້ອງເອີຍເນາະ. ອໍ ຄະແນນວ່າໄດ້ເນາະ ໂດຍ ໄດ້ປັບໜ້າດິນໃຫ້ລາວນີ້ກໍ ກໍກວ້າງຢູ່ເນາະ ກວ້າງຢູ່. ຕົກລົງນີ້ຈັກແມັດນີ້ນ້ອງຫຼ້າ ເຈົ້າຮູ້ແລ້ວບໍ່? 18 ແມັດ 70 ພາກພຸ້ນ ທາງນີ້ 18 ແມັດ 70. ແມ່ນ ທາງນີ້ເທົ່າໃດເກາະ 15 ເນາະ ກໍລືມແລ້ວ. 15 ບໍ່ ຈາກນີ້ໄປນີ້ໜ້າຊິ 15 ແມ່ນ ນະ ເຂົາວ່າເນາະ. ນັ້ນນະ 17 ແມັດ 70 18 ແມັດ 70 ຕົວນັ້ນນະ ພາກນັ້ນ. ເກືອບ 19 ເນາະ. ແມ່ນ ຍັງເຫຼືອໜ້ອຍດຽວພີ່ນ້ອງເນາະ. ໂອ້ ສ່ຳນີ້ກໍຖືວ່າປຸກເຮືອນໄດ້ຫຼັງບັກໃຫຍ່ແລ້ວ. ແມ່ນ ສ່ຳນີ້ກໍໄດ້ເນາະ. ແຕ່ວ່າມັນກໍຍັງດີບ່ອນນັ້ນ. ແມ່ນ ເວລາຖອນມັນອອກນີ້ແຮງກວ້າງເນາະ. ແມ່ນ. ກວ້າງຂະໜາດເລີຍເດ້ພີ່ນ້ອງເນາະ. ກໍໄຄກວ່າໃນໝ່ອງຫັ້ນຫຼາຍເທົ່າແຫຼະ ເພາະວ່າຢູ່ໝ່ອງຫັ້ນຄ່ອນຂ້າງຊິແບບຄ່ອຍແຮງເນາະ. ສົມມຸດວ່າປັບດິນກໍປໍ ຕ້ອງໃຊ້ແບບດັກລົງອີ່ຫຼີຫຼໍພີ່ນ້ອງເນາະ. ປັບທາງນີ້ເລີຍ ແບບປັບໃຫ້ມັນແບບໃຫ້ມັນພຽງຫັ້ນນະ. ແຕ່ອັນນີ້ນີ້ຄືແບບປັບດັນລົງໄປຈັກເລັກຈັກໜ້ອຍນີ້ກໍຄືແບບມັນກໍພຽງແລ້ວເນາະ. ແມ່ນ. ດິນຂອງຊຸມເຈົ້ານີ້ເດ້ຊະ ປັບຄືກັນບໍ່? ປັບຄືກັນ ແຕ່ປັບ ມັນປັບບໍ່ຫຼາຍແຕ່ເກົ່ານະ. ເນາະ. ມັນພຽງແລ້ວເດ້. ມັນບໍ່ໄດ້ອັນຄ່ອຍປານໃດເນາະ. ແມ່ນ. ຄັນວ່າຄ່ອຍແຮງຄືໂຕນັ້ນນີ້ຄືແບບ ອໍ ອັນນີ້ກໍຄືກັນ ບ່ອນຕູບນີ້ ພໍ່ນ້ອງຈ້າງລົດໄຖມາປັບຄືກັນ ຄືມັນພຽງໄດ້ສ່ຳນີ້. ອໍ ແຕ່ກີ້ມັນເປັນແບບໃດ? ມັນເປັນແບບນີ້. ອໍ ມັນເປັນແບບນີ້ເນາະ. ແມ່ນ. ແບບນູນໆ ແບບນີ້ເນາະ. ແມ່ນ ເປັນແບບນູນ. ເປັນດິນຫົວໂພນ. ແມ່ນ ແລ້ວອັນນັ້ນໃຫ້ຈ້າງລົດມາປັບ ແລ້ວເພິ່ນປັບເອງ ເພິ່ນເອົາຈົກຂຸດ ຂຸດ ຂຸດ. ຈັກລ້ານນີ້ຊຸມເຈົ້າປັບເບິດອັນນີ້ນີ້ເນາະ? ອັນນັ້ນແບບວ່າແຕ່ເກົ່ານະ ຄົນລົດພອດມາພັກຢູ່ພີ້ເດ້ ແລ້ວໃຫ້ເພິ່ນຊ່ອຍປັບໃຫ້ເດ້. ອໍ ເພິ່ນມາ ເວລາເພິ່ນມາປັບດິນຮັບຈ້າງ ເພິ່ນກໍມາພັກຢູ່ເຮືອນເຈົ້ານີ້. ແມ່ນ ແລ້ວກໍເພິ່ນ ແລ້ວກໍບອກວ່າຊິຊ່ອຍປັບໃຫ້ເດ້ ແລ້ວກໍຊິລ້ຽງຫຍັງກໍລ້ຽງເປັດໃຫ້ເພິ່ນກິນ. ເພິ່ນກໍເລີຍຊ່ອຍປັບເນາະ. ແມ່ນ ວ່າເພິ່ນຢູ່ເຮືອນເຮົາເດ້. ພີ່ນ້ອງເນາະ ແຖວນັ້ນກໍແມ່ນເບິດບໍ່? ແມ່ນ ແມ່ນໝົດ. ມັນພຽງແລ້ວ ແຕ່ພຽງແຕ່ຊຸມເພິ່ນປັດປັກອັນນັ້ນໝົດອອກໝົດນີ້ເດ້. ໂອ້ ກໍຄືອັນນີ້ນີ້ຄ້າຍໆຄືຄັນໜອງເລີຍພີ່ນ້ອງເອີຍເນາະ. ແມ່ນ ແບບວ່າມັນເປັນຄູແບບນີ້ເລີຍ. ແມ່ນ. ເພາະວ່າລາວປັບດິນເດ້ ທາງບ້ານນ້ອງຫຼ້ານ້ອຍປັບດິນລົງມາ ແລ້ວທາງນີ້ກໍ ມັນເປັນໂນນເດ້ພີ່ນ້ອງ. ແຕ່ເກົ່າເພິ່ນກໍເປັນແບບນີ້ຄືກັນ ແຕ່ ເກົ່າ ມັນເປັນກົບໂດບແບບນີ້ເລີຍເນາະ. ແມ່ນ ເວລາຝົນຕົກຝົນຫຍັງນີ້ ນ້ຳກໍຊິໄຫຼລົງມາຈັ່ງຊັ້ນເລີຍເດ້ພີ່ນ້ອງ ໄຫຼລົງມາພີ້ເນາະ. ແລ້ວກໍ ໂອ້ ດິນແຖວນີ້ແບບວ່າມັນຄ່ອນຂ້າງຊິແບບບໍ່ພຽງຫຼາຍເນາະ. ແມ່ນ. ແຕ່ຫຼັງບ້ານນີ້ກໍເປັນຂອງຊຸມເຈົ້າບໍ່? ແມ່ນ. ຫຍັບລົງໄປພຸ້ນນະ ເປັນໄຮ່ນາບໍ່? ແມ່ນ. ໂອ້ ເຮັດນາແຕ່ລະປີກໍເນາະ ໄດ້ຢູ່ຕິເຂົ້າ? ໄດ້ຢູ່ປະມານ 30-40 ເປົານີ້ແຫຼະ ແຕ່ບາງມື້ຄັນນ້ຳບໍ່ໄດ້ຖ້ວມ ບາງປີຄັນນ້ຳບໍ່ໄດ້ຖ້ວມກໍໄດ້ກິນ ຄັນບາງປີຄັນມັນຖ້ວມບໍ່ໄດ້ກິນເລີຍ. ເອົ້າ ນ້ຳມາແຕ່ໃສຖ້ວມ? ນ້ຳຫ້ວຍນີ້ມັນຂຶ້ນຮອດພີ້ ຄັນ ນ້ຳຫ້ວຍໂຕນັ້ນບໍ່? ແມ່ນ. ມັນຍື່ງຂຶ້ນມາບໍ່? ແມ່ນ. ອໍ ໂອ້ ກໍຖືວ່າມັນອັນນັ້ນຢູ່ເນາະ. ແມ່ນ. ແຕ່ລະປີພີ່ນ້ອງເອີຍເນາະ ກໍແລ້ວແຕ່ດວງເນາະ. ແມ່ນ. ປີໃດຝົນດີກໍລຽບຮ້ອຍຕິ? ຝົນດີກໍຖ້ວມ. ຝົນດີກໍຖ້ວມ ຖ້ວມຮອດເຮືອນຄົວນີ້ ຂຶ້ນມາຮອດເທິງພຸ້ນເນາະ. ແມ່ນ. ເພື່ອມັນຊິບົກກໍບໍ່ແມ່ນງ່າຍເນາະ. ນານ້ອງ ເຮືອນນ້ອງນີ້ນານະໝົດ. ເຈົ້າ ອັນນ່າ ຄືວ່າແຫຼະພີ່ນ້ອງ ນາເພິ່ນໃກ້ຫ້ວຍເນາະ. ແມ່ນ. ໝ່ອງຫັ້ນເນາະ ຟາກນີ້ກໍເປັນຂອງເພິ່ນເນາະ ເພາະວ່າລາວເຮັດຮົ້ວໄວ້ແລ້ວເດ້ພີ່ນ້ອງນີ້ ເຮັດຮົ້ວຍາວລົງໄປພຸ້ນເລີຍເນາະ. ພໍ່ຕູ້ອາເດຍກໍອີກບໍ່ດົນນີ້ກໍຊິໄດ້ຍ້າຍມາຢູ່ໃກ້ໆກັບນ້ອງຫຼ້າເພິ່ນແຫຼະພີ່ນ້ອງເນາະ. ແມ່ນ. ບໍ່ດົນດອກເນາະ. ທາງບ່າວບຸນແຈ້ງເສົາພີ່ນ້ອງ ເມື່ອວານນີ້ ແຈ້ງແຕ່ເສົາຄັບບໍ່ ຫຼືວ່າຈັ່ງໃດ? ເສົາແລ້ວກັບຫຍັງເກາະ ໄມ້ບໍ ຫຍັງ ລາວບອກວ່າມີຫຍັງ ເຂົາຍັງຂຶ້ນເຫຼືອຢູ່ພູ. ແມ່ນບໍ່? ອໍ ເອົາ ກະຖ້າລຸ້ນນຳກັນພີ່ນ້ອງ ເບິ່ງ ມີແຕ່ເບິ່ງຄລິບໝູ່ຄ່າວໆຊື່ໆ. ເມື່ອວານນີ້ເຫັນແຕ່ຕອນເພິ່ນວ່າເພິ່ນແຈ້ງຂ່າວດີລາວວ່າຊິຊື້ເສົາໃຫ້ຕູ້ອາເດຍ ເພິ່ນວ່າເນາະ. ແມ່ນ. ເພິ່ນດີໃຈແຮງ ເມື່ອວານເບິ່ງຢູ່ຄລິບເພິ່ນສະແດງຄວາມຮັກຕໍ່ກັນກັບເມຍເພິ່ນ ຫອມແກ້ມກັນ ຫອມແກ້ມກັນ. ເຈົ້າຫຼານນ້ອຍຈົນເຂີນເມື່ອວານນີ້ ແມ່ນບໍ່ຫຼານນ້ອຍ? ເຂີນໂດຍ. ເຫັນຜູ້ເຖົ້າເນາະ. ແມ່ນ. ຜູ້ເຖົ້າຫອມແກ້ມກັນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ນ້ອງກະເຂີນ ເຂີນແທນເຂົາ. ເອີ ຂະໜາດເລີຍໄດ໋ພີ່ນ້ອງ ເມື່ອວານນີ້ນະ ຜູ້ເຖົ້າເນາະ. ບໍ່ວ່າໄປແລ້ວພີ່ນ້ອງເອີຍເນາະ ແບບວ່າ ຍາກໄດ໋ຊິຫາຜູ້ເຖົ້າມາຫອມແກ້ມກັນນີ້. ແມ່ນ ເພິ່ນກໍມີຄວາມສຸກຂອງເພິ່ນນັ້ນແຫຼະເນາະ. ແມ່ນ. ເກີດມາເພິ່ນກໍບໍ່ເຄີຍໄດ້ແບບນີ້ຫັ້ນນະພີ່ນ້ອງເນາະ. ແບບວ່າບຸນບາລະມີຂອງລາວພ້ອມແຫຼະພີ່ນ້ອງເນາະ ຕັ້ງແຕ່ຊາດກ່ອນພຸ້ນຕິເນາະ. ເພິ່ນມີຕໍ່ຜູ້ໃຫຍ່ໃຈບຸນເພິ່ນເນາະ ເພິ່ນເຫັນແລ້ວເພິ່ນກໍຢາກຊ່ອຍລາວພີ່ນ້ອງເນາະ. ບາງຄົນກໍວ່າລາວຄືບໍ່ຈັບຈອງເອົາເນາະ ຕອນເປັນໄວລຸ້ນວ່າຊັ້ນ ທີ່ ອັນນີ້ກໍບໍ່ຈັກນຳເພິ່ນເດີພີ່ນ້ອງເດີ. ດິນ ດິນລາວຊິເຮັດໄຮ່ເຮັດສວນຍັງບໍ່ມີ ມີແຕ່ດິນຊາວບ້ານນີ້ ແບບວ່າເຂົາເຈົ້າໃຫ້ລາວຢືມເດ້ ຢືມເຮັດເດ້. ໂອ້ ແບບວ່າເຂົາເຈົ້າມີຫຼາຍແລ້ວເຂົາເຈົ້າບໍ່ຢາກເຮັດເນາະ. ແມ່ນ ແລ້ວກໍໃຫ້ແບ່ງໃຫ້ລາວເຮັດ ເຮັດກໍເຮັດຊົ່ວຄາວ ບໍ່ແມ່ນວ່າເຮັດຕະຫຼອດ. ປີນີ້ລາວລົງມືປູກມັນປີນີ້ເນາະ. ແມ່ນ. ກໍບໍ່ຮູ້ວ່າຊິໄດ້ເທົ່າໃດແຫຼະພີ່ນ້ອງເນາະ ຜູ້ເຖົ້າເຮັດເນາະ. ມັນບໍ່ຄືໄວລຸ້ນໄດ໋ພີ່ນ້ອງເອີຍເນາະ ເຮັດສ່ຳໃດເຂົາເຈົ້າກໍເອົາສ່ຳນັ້ນແຫຼະ ຄິດວ່າເນາະ. ແຕ່ຕົ້ນນີ້ນະ ຄັນວ່າບໍ່ໄດ້ເຮັດເຮືອນນະເນາະ ເສຍດາຍແຫຼະມັນນີ້ເນາະ ຫຼານນ້ອຍເນາະ. ເສຍດາຍ ເສຍດາຍແຫຼະ ຄັນເຂົາບໍ່ໄດ້ເຮັດເຮືອນ. ແມ່ນ. ສົມມຸດວ່າຍັງບໍ່ໄດ້ເຮັດຫັ້ນນະເນາະ. ແມ່ນ. ສົມມຸດວ່າບໍ່ໄດ້ເຮັດປີນີ້ເນາະ ປີໜ້າເຮົາພັດກົນໄດ້ຫັ້ນນະ ເດືອນ 12 ເຮົາກໍກົນແລ້ວມັນ. ແມ່ນ. ເສຍດາຍແຫຼະ ຄັນສົມມຸດວ່າເຂົາບໍ່ໄດ້ພອດນີ້. ແມ່ນ ສົມມຸດວ່າບໍ່ໄດ້ພອດ ຄັນເອົາໄວ້ຂາຍນີ້ກໍໄດ້ ເອົາໄວ້ຂາຍເຮົາກໍໄດ້ຫຼາຍເຕີບແລ້ວເດ້. ຄະແນນວ່າຫົວມັນຫຼາຍນີ້ກໍໄດ້ ໂອ້ ໄດ້ຫຼາຍເຕີບເດ້ພີ່ນ້ອງ. ແມ່ນ. ລົງໄປຮອດພຸ້ນເນາະ. ແມ່ນ. ສົມມຸດວ່າແບ່ງເຮັດເຮືອນຊະ ໝ່ອງຫັ້ນເນາະ ກະຈົ່ງມ້ຽນໄປເລີຍແຖວນີ້. ໂອ້ ມັນເດ້ ມີແຕ່ຕົ້ນງາມໆ ພີ່ນ້ອງເນາະ ຕົ້ນຂຽວໆເລີຍ. ບ່ອນລະ ບ່ອນເຂົາເຈົ້າຂາຍໃຫ້ລາວນີ້ແຫຼະງາມກວ່າໝູ່. ແມ່ນ ບ່ອນນີ້ມັນເປັນຝຸ່ນເນາະ. ແມ່ນ. ມັນເປັນຝຸ່ນແບບວ່າບ່ອນເພິ່ນຕຳເຂົ້າຕຳຫຍັງພີ່ນ້ອງ ບ່ອນນ້ຳມັນໄຫຼລົງໄປເລີຍ. ເບິ່ງດິນກໍຮູ້ແຫຼະວ່າມັນງາມສ່ຳໃດ ກັບມຸມນັ້ນເນາະ. ແມ່ນ. ມຸມນັ້ນພີ່ນ້ອງ ແລ້ວກໍຫຍັບມາໝ່ອງນີ້ ຂຽວເລີຍ ມື້ທີ່ຊຸມເຮົາມາຖ່າຍນະ. ແມ່ນ ງາມ. ງາມແຮງ. ດຽວຊິເຂົ້າໄປຖາມລາວອີກເທື່ອໜຶ່ງ ເປັນຫຍັງຈຶ່ງຄືຖອນໄວ້ແທ້ພໍ່ຕູ້ ລາວຊິຕອບຈັ່ງໃດເນາະພີ່ນ້ອງ. ໂດຍ. ມາລະວ່າແປນເຕີດຢູ່ ຄິດວ່າເຂົາເຈົ້າຊິມາພອດແລ້ວຊະດອກ. ນ້ອງຫຼານ້ອຍກໍບໍ່ຮູ້ຫຍັງເລີຍເນາະ ນ້ອຍເນາະ. ຕື່ນມາເຫັນລາວ ລາວລົກໃກ້ຊິແລ້ວແລ້ວ ລາວຖອນມັນນີ້. ຮຽບຮ້ອຍເລີຍເນາະ. ຮຽບຮ້ອຍ ຍັງໜ້ອຍ ຢ່າລະເນາະ ບໍ່ຢາກບອກແລ້ວ ຍັງໜ້ອຍດຽວ. ເອີ ມັນເຫຼືອບໍ່ຫຼາຍເນາະ. ແມ່ນ. ເອີ ພີ່ນ້ອງ. ເອົາ ກະລຸ້ນນຳກັນພີ່ນ້ອງເອີຍເນາະ ວ່າຊິມີຜູ້ໃຫຍ່ທາງທີມງານເຮົາ ທາງໃຜເນາະ ທີ່ວ່າຊິປັບດຸງປັບດິນໃຫ້ລາວ ກໍບໍ່ຮູ້ວ່າເຂົາຊິເອົາແພງສ່ຳໃດ ບໍ່ໜ້າຊິຫຼາຍຕິສ່ຳນີ້ເນາະ ນ້ອງຫຼ້າເນາະ. ມັນພຽງແລ້ວເນາະ ພຽງແລ້ວນະພີ່ນ້ອງເອີຍເນາະ ແຄ່ເຮົາເຖີກໆໄວ້ຊື່ໆເນາະ ເພາະວ່າດິນເພິ່ນດຸດຮຽບຮ້ອຍແລ້ວເດ້ ເພິ່ນປັບເຮັດມັນເຮັດຫຍັງຫັ້ນນະ ເພິ່ນດຸດຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ບໍ່ເກີນລ້ານດອກວ່າເນາະ. ແມ່ນ ຄັກເນາະ ດິນນີ້ ແມ່ນ ບໍ່ເກີນລ້ານປາຍ ກໍແນວ ຄັກເນາະ ດິນບ່ອນນີ້ເນາະ. ແມ່ນໆໆ ພຽງ ຄັກຢູ່ ປູກເຮືອນແບບເປັນຊົງໂມເດີນ ຄືເຮືອນນ້ອງນ້ຳຫັ້ນເນາະ. ແມ່ນ ໂອ້ ຄັກແຫຼະພີ່ນ້ອງເອີຍເນາະ. ຄັກແລ້ວ ເອົາແບບເຮືອນນ້ອງນ້ຳນີ້ກຳລັງພໍດີງາມໄດ້ 9 ຄູນ 6 ກໍສະບາຍແລ້ວ ເຂົາເບິ່ງແຕ່ທາງ ເຂົາຍັງເຫັນເລີຍນີ້ ຄັນເຮືອນງາມນີ້. ແມ່ນ ໃຜກໍສະອອນແລ້ວ ແບບວ່າມັນຕິດທາງ ແຕ່ພຸ້ນກໍເຫັນນະພີ່ນ້ອງເອີຍເນາະ. ອ່ະ ໃຜບາດນີ້? ໂອ້ຍ ດື້ລະ. ໂອ້ ໄວລຸ້ນຂັບລົດແບບຢ່າງໂຫດເລີຍເນາະ. ເປັນຕາຢ້ານຈ້ະ. ເຂົ້າໄປເບິ່ງນະບໍ່ ຄອມເມັນນະ ໃນຊ່ອງຂ້ອຍນະ? ເບິ່ງ ເບິ່ງຢູ່ບໍ່? ເບິ່ງ. FC ຄອມເມັນມາຫຼາຍ ນ້ອງຫຼ້ານ້ອຍ ແບບວ່າເພິ່ນກໍນິໄສດີພີ່ນ້ອງເອີຍ ເພິ່ນວ່າເນາະ. FC ແຕ່ລະຄົນເນາະ ແບບວ່າຍ້ອງນ້ອງເພິ່ນມາຫຼາຍເລີຍພີ່ນ້ອງເອີຍເນາະ. ກໍອີ່ຫຼີໄດ໋ພີ່ນ້ອງເອີຍເນາະ ນ້ອງຫຼ້ານ້ອຍເພິ່ນແບບນິໄສເພິ່ນເນາະ ແຕ່ວ່າແບບຄືຮູ້ຈັກຫັ້ນນະ ແຕ່ວ່າເນາະ ກໍຄືຄົນລາວເນາະພີ່ນ້ອງ ແບບເນາະ ເວລາເພິ່ນພູດຄຸຍແບບວ່າເພິ່ນກໍຮູ້ເລື່ອງຫັ້ນນະ ກັບຊຸມເຮົາຫັ້ນນະ ກໍເລີຍສື່ສານກັນງ່າຍເນາະພີ່ນ້ອງ. ເວລາການລົມການຫຍັງເພິ່ນ ເພາະວ່າເພິ່ນເປັນຄົນເຂົ້າໂຮງຮຽນເດ້ ເພິ່ນກໍຮູ້ຈັກແຫຼະ ພີ່ນ້ອງເອີຍເນາະ. ຄົນເຮົາຖ້າເຂົ້າໂຮງຮຽນແລ້ວຮູ້ຈັກເບິດແຫຼະພີ່ນ້ອງເອີຍເນາະ. ພຽງແຕ່ບໍ່ໄດ້ເຂົ້າ. ແຕ່ວ່າຄົນທີ່ວ່າບໍ່ເຂົ້າໂຮງຮຽນ ກໍຢ່າງເຊັ່ນລູກອັນພໍ່ຕູ້ອັນນີ້ນະ ຢາກຍາກແດ່ພີ່ນ້ອງເນາະ ພໍ່ຕູ້ອາເດຍລູກລາວນະ ສື່ສານກັນກໍໂຄດຍາກເລີຍພີ່ນ້ອງ ເວົ້າຫຍັງໄປກໍຍິ້ມຢູ່ຊື່ໆ ແລ້ວລາວຢາກຍາກພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດຫັ້ນແຫຼະພີ່ນ້ອງ. ເພິ່ນຍັງໄຄຢູ່ເນາະ ຍັງມີນ້ອງໆເພິ່ນຢູ່ເຮືອນໃກ້ຄຽງ ແບບວ່າເພິ່ນ ແຕ່ວ່າເຮົາບໍ່ຫຍັງ ຮູ້ຈັກອີ່ຫຍັງກໍໃຫ້ເພິ່ນສື່ສານໃຫ້ ລົມໃຫ້ພີ່ນ້ອງເອີຍເນາະ. ຕົ້ນອັນນີ້ກໍມີປະໂຫຍດບໍ່ນ້ອງ? ມີ ປູກມ້ຽນ ເອົາກິນກັບຫຍັງ? ບາດມັນໃຫຍ່ມາໃຫຍ່ຊ່ຳນີ້ ບໍ່ຮູ້ວ່າຄົນລາວນ້ອງບໍ່ຮູ້ຄືກັນວ່າເຂົາເອີ້ນຫຍັງ ແຕ່ພາສາບ້ານນ້ອງ ໄປແຕ່ລະເຮືອນບາງທີກໍເຫັນໄດ໋ ກິນນະ ຂົມຄືບໍ່ສັງນີ້ໃບ ມັນ ມັນແມ່ນອີ່ຫຍັງນີ້? ພາສາລາວເອີ້ນ ບໍ່ຈັກຄືກັນ ແຕ່ພາສາບ້ານນ້ອງເຂົາເອີ້ນໝາກກະຊູ. ໝາກກະຊູ ບໍ່? ໝາກກະຊູ. ກິນກັບຫຍັງໝາກກະຊູ? ຈັກແຫຼະ ນ້ອງບໍ່ເຄີຍກິນໝາກອັນນີ້ ແຕ່ເຫັນແມ່ນ້ອງກິນ ແບບວ່າໃສ່ຕຳໝາກເຜັດ ແລ້ວກໍໃສ່ໃນນີ້ ປາດອອກແລ້ວກໍໃສ່ ແລ້ວວ່າກິນ ປົວ ເຂົາເຈົ້າວ່າປົວອັນໂລກເບົາຫວານໄດ້ເດ້ ເຂົາເຈົ້າວ່າເນາະ. ແຕ່ນ້ອງເຫັນເຂົາເຈົ້າກິນນະແຊບ ກິນໝາກມັນ ໂລກເບົາຫວານວ່າຫຍັງນະພີ່ນ້ອງ ກິນໄດ້ ຂົມ ຂົມແຮງພີ່ນ້ອງເນາະ. ແຕ່ວ່າເຂົາຮ້ອງວ່າຕົ້ນບີບໍ່ຈັກ ບີນັ້ນບີນີ້ບໍ່ຈັກອັນນີ້ເນາະ. ເບິ່ງບັດມັນ ມັນເປັນບັກຫຼາຍໆ ອີ່ຫຼີ ມີແຕ່ມັນໝົດແຖວນີ້ນະ ໝາກມັນເຕັມ. ໝາກມັນນີ້ກິນໄດ້ບໍ່? ກິນໄດ້ ກໍກິນໝາກມັນ. ໝາກມັນກໍຊິປະມານນີ້ເນາະ. ໃຫຍ່ອີ່ຫຼີໝາກມັນ. ນີ້ໝາກມັນພີ່ນ້ອງເອີຍເນາະ ແຕ່ຂ້ອຍກໍບໍ່ເຄີຍກິນເທື່ອ. ມື້ນັ້ນລອງກິນຢູ່ໃນເຮືອນນ້ອງນ້ຳ ກິນແລ້ວກໍ ແຊບບໍ່? ບໍ່ ບໍ່ໄຫວ ຂົມ ຂົມແຮງ. ມັນຄົນລະໝາກບໍ່ຈັກ ອັນນີ້ສົ້ມ. ບໍ່ ໃຊ່ເບິ່ງ ມັນໃຫຍ່ເດ້ ຊ່ຳນີ້ບໍ່ແມ່ນເດ້ ຊ່ຳນີ້ເດ້ ໃຫຍ່ເດ້ ບາງໝາກກວ່າເດ້. ບໍ່ ເວົ້າຊິກິນໃບມັນ. ອໍ ໃບມັນບໍ່? ຂົມ. ຂົມແຮງອີ່ຫຼີ. ຂົມ ຂົມ ເນາະ ຂົມເກີນພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ດຽວຈົ່ງໄປຫາພໍ່ຕູ້ອາເດຍກ່ອນພີ່ນ້ອງເນາະ. ກ່ອນຊິໄປກໍແວະມາຫານ້ອງຫຼ້າເພິ່ນກ່ອນພີ່ນ້ອງເນາະ. ເພິ່ນກໍເນາະ ຄອບຄົວເພິ່ນ ເພິ່ນວ່າເພິ່ນຊິຕັດບ່ອນນີ້ເນາະ ຄັນວ່າລົດຊິມາປອດມາຫຍັງພີ່ນ້ອງເອີຍເນາະ. ອັນວ່າຊິໃຫ້ລົດເຂົ້າປອດໄດ້ພີ່ນ້ອງເອີຍເນາະ. ຄັນວ່າບໍ່ໄດ້ປອດ ລາວກໍໄປມຸມນີ້ເນາະ ນ້ອງຫຼ້າເນາະ. ຖ້າບໍ່ປອດກໍໄປມຸມນັ້ນ. ອັນນີ້ເປັນຫຍັງຊະນີ້ ຄອກໄກ່ບໍ່? ຄອກໄກ່. ພໍ່ຕູ້ຄົງຊິ ຄືຊິແບບຕື່ນເຕັ້ນແຮງ. ແມ່ນ ຕື່ນເຕັ້ນຈົນໄປຖອນມັນໝົດ. ຕື່ນເຕັ້ນອີ່ຫຼີຫຼໍ ພີ່ນ້ອງເອີຍເນາະ. ມັນຈົນບໍ່ຍັງນະ ມາຈົນຕົກໃຈຂ້ອຍກໍໄດ້. ໂອ້ຍ ພີ່ນ້ອງເອີຍເນາະ. ໄປຊະນ້ອງຫຼ້າ. ຂອບມຸກຂອບໃຈຫຼາຍໆເດີນ້ອງຫຼ້າເດີເນາະ. ພີ່ນ້ອງເອີຍເນາະ ມື້ນີ້ກໍແວະວຽນມາຫານ້ອງຫຼ້າເພິ່ນ ພີ່ນ້ອງເນາະ. FC ເພິ່ນກໍຢາກເຫັນໜ້ານ້ອງ ຢາກ ຕໍ່ໄປກໍຊິເຫັນຄູ່ມື້ ແມ່ນບໍ່? ໄດ້ເຫັນຄູ່ມື້ຢູ່ໃດ໋ ພີ່ນ້ອງເອີຍເນາະ. ດຽວສົມມຸດວ່າເຮັດເຮືອນປະຕູອາເດຍນີ້ກໍຄືແບບຕ້ອງໄດ້ເຈີກັນຢູ່ແລ້ວພີ່ນ້ອງ ຊິລີ້ກ້ອງກໍລີ້ບໍ່ໄດ້ແລ້ວ ເພາະວ່າເຮືອນລາວກໍຢູ່ຝັ່ງນີ້ ເຮືອນອາເດຍກໍຢູ່ຝັ່ງນີ້ນະ. ຄືບ່າວບຸນສາລະວັນບອກວ່າ ນ້ອງຊິລີ້ກ້ອງກໍລີ້ບໍ່ໄດ້ແລ້ວ ມີແຕ່ເຫັນຕະຫຼອດ. ແມ່ນຫັ້ນແລ້ວເນາະ ໜີບໍ່ໄດ້ແລ້ວ. ມຸມນີ້ກໍເນາະ ເຮັດເຮືອນແລ້ວແນມໄປພຸ້ນພີ່ນ້ອງ ເປັນພູເລີຍລູກນະເນາະ. ງາມອີ່ຫຼີ. ພູຫຍັງອັນນັ້ນເນາະ? ໃສ? ຝັ່ງນັ້ນນະ ພູຫຍັງ? ບໍ່ຮູ້ຄືກັນ. ບໍ່? ຕົວໃດ? ນີ້ແຫຼະ ພູຕົວນີ້ແຫຼະ ນີ້ ໃກ້ໆນີ້ ທີ່ວ່າເຮົາແນມໄປນີ້. ເຈົ້າບໍ່ຮູ້ບໍ່? ບໍ່ຮູ້. ມີອີກບໍ່ໝູ່ບ້ານຄົນທາງນັ້ນ? ບໍ່ມີ ມີແຕ່ຢູ່ພຸ້ນ. ເຂົ້າທາງນີ້ກໍໄດ້ ແຕ່ລົດຈັກເຂົ້າໄດ້ ແຕ່ລົດໃຫຍ່ໄປທາງສະກີເທິງ ມັນມີໝູ່ບ້ານໜຶ່ງ ບ້ານເມືອງເອີຍ ຕິດກັບນ້ຳເຊ. ວ້າ ມີອີກໝູ່ບ້ານ. ໝູ່ບ້ານຫຍັງເກາະ? ວັງເອີຍ. ໝູ່ບ້ານວັງເອີຍ. ແມ່ນ. ເຈົ້າເຄີຍເຂົ້າໄປບໍ່? ເຄີຍ. ໃຫຍ່ບໍ່? ປະມານ 10 ປາຍຄອບຄົວນີ້ລະ. ໂອ້ 10 ປາຍ ເຂົ້າໄປລຳບາກບໍ່? ບໍ່ລຳບາກ. ແລ້ວຫົນທາງສະດວກບໍ່? ແມ່ນ ລົດໃຫຍ່ກໍເຂົ້າໄປໄດ້. ໄປໝ່ອງນັ້ນລະຫວາ ໝ່ອງໂຄ້ງລະບໍ່? ທາງ ລ້ຽວເຂົ້າໝ່ອງໂຄ້ງລະບໍ່? ທາງລ້ຽວນັ້ນເຮືອນບ້ານນ້ອງນ້ອຍເດ້ ເຮືອນນ້ອງນ້ອຍ ແລ້ວລ້ຽວໄປເຊິ່ງ. ໂອ້ ຢາກເຂົ້າໄປຢູ່ຊະພີ່ນ້ອງເນາະ. ບ້ານວັງເອີຍ. ຢາກເຂົ້າໄປຢູ່ບ້ານວັງເອີຍເນາະ. ມາຮອບໜ້າກ່ອນ ຈັ່ງຊິເຂົ້າໄປ. ມັນມີແຕ່ປ່າເດ້ ສົມມຸດວ່າຊິເຂົ້າ ມັນມີແຕ່ປ່າ. ມີແຕ່ປ່າ. ແມ່ນ ບໍ່ຄືບ້ານຄົນເລີຍ. ໂອ້ ແບບເຂົ້າໄປມັນມີແຕ່ປ່າເລີຍເນາະ. ແມ່ນ. ໂອເຄ ສະ ຂອບມຸກຂອບໃຈນ້ອງຫຼ້ານ້ອຍຫຼາຍໆເດີ ນ້ອງຫຼ້າເດີ. ດຽວມື້ໜ້າມື້ໃນພໍ້ກັນໃໝ່ເດີເນາະ. ກິນເຂົ້າແລ້ວບໍ່ນ້ອງ? ຍັງ. ເຂົ້າທ່ຽງໃດ? ຍັງ. ໄດ້ຫຍັງກິນ? ບໍ່ໄດ້ ໄດ້ຫຍັງກິນ ອັນນັ້ນ ດັກແດ້. ດັກແດ້ມາແຕ່ໃສ? ມັນເປັນບົງໆນັ້ນເດ້ ຍາມນີ້ມັນອອກ ມັນຢູ່ ມັນກິນຂີ້ເຫຼັກນັ້ນເດ້. ອໍ ໄປຫາມາບໍ່? ໂດຍ. ໂອ້ ຊ່ວງໜຶ່ງຫາຂ້ອຍເຫັນເຂົາເຈົ້າຂາຍຢູ່ໃນແຄມທາງນະ ຊື້ກິນຕະຫຼອດຕອນນັ້ນ. ແມ່ນ ແຊບ. ຂ້ອຍກໍກິນຄືກັນ. ແຊບ. ໄດ້ຫຼາຍບໍ່? ຂ້ອຍໄປຫາ ກໍບໍ່ໄດ້ຫຼາຍປານໃດ. ນ້ອງເຈົ້າ ອໍ ໄປຫາ ແຖວບ້ານນີ້ບໍ່ມີ. ຫາບ້ານອື່ນບໍ່? ໄປຫາຢູ່ບ້ານອື່ນ. ໂອເຄ ດຽວໃຫ້ນ້ອງຫຼ້າເພິ່ນໄປກິນເຂົ້າກິນນ້ຳກ່ອນເນາະ ພີ່ນ້ອງ. ຂອບມຸກຂອບໃຈຫຼາຍໆເດີນ້ອງຫຼ້າເດີ. ສະບາຍດີ. ສະບາຍດີເດີພີ່ນ້ອງເດີ ເບິດທຸກຜູ້ທຸກຄົນເດີ.